ເຫັນແຕ່ຕາເນາະ ສາວສະຫວ່າງ ຄົນຫຼາຍດີ ພໍ່ພີ່ນ້ອງແຫຍ່ເລີຍ. ເປັນຈັ່ງໃດສາວສະຫວ່າງ ບໍ່ໄດ້ເມົາຕິ? ເກືອບບໍ່? ຄວາມຮູ້ສຶກມັນເປັນຈັ່ງໃດ? ພໍ່ພີ່ນ້ອງ ຄັບ ສະບາຍດີ ແລະ ສະຫວັດດີເນາະ ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິເປັນທາງຝັ່ງລາວ ຝັ່ງໄທ ຫຼື ຕ່າງປະເທດ. ສາວສະຫວ່າງກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງສາວສະຫວ່າງ Channel. ໂດຍເນາະພີ່ນ້ອງ ມື້ນີ້ສາວສະຫວ່າງກະ ຕອນນີ້ເນາະ ຕອນນີ້ສາວສະຫວ່າງກະຢູ່ສີ່ແຍກໄຟແດງ ແຖວໃດກໍມາເທໂອ? ສາລາແດງ BTS ເນາະ. ສາລາດຳເດ້ນີ້. ສາລາດຳ. ອ່ານຖືກບໍ່ວະ? ອັນນີ້ຖະໜົນລາຊະດຳລິ. ອໍ ຂໍໂທດຂໍອະໄພພີ່ນ້ອງ ອ່ານບໍ່ຖືກ ອ່ານບໍ່ອອກ. ສຽງລົດຊິຫຼາຍຈັກໜ້ອຍເນາະ ອັນ ເຮົາ ອັນ ບໍ່ມີໄມເນາະ. ຂໍຢ້ຳອີກເທື່ອໜຶ່ງ ເພາະວ່າເຄີຍລົງຄລິບໄປແດ່ ພີ່ນ້ອງເພິ່ນວ່າສາວສະຫວ່າງນັ້ນເວົ້າສຽງດັງ ມັນເປັນການໄຮ້ມາລະຍາດຫັ້ນນະ ກໍຄືໃຊ້ສຽງເລັກນ້ອຍ ເພາະວ່າຢ້ານສຽງມັນບໍ່ເຂົ້າຄລິບຫັ້ນແຫຼະ ດຽວພີ່ນ້ອງຊິວ່າມັນເບົາເນາະ ເພາະວ່າເຮົາຢູ່ຂ້າງນອກ ສຽງລົບກວນກໍຫຼາຍ ກໍເລີຍຕ້ອງໃຊ້ສຽງຈັກເລັກຈັກນ້ອຍ. ກ່ອນກັບກະພາສາວສະຫວ່າງມາເບິ່ງລົດກ່ອນ ພີ່ນ້ອງ ລາງເທື່ອເພິ່ນຢາກໄດ້ຈັກຄັນ. ໂອ້ຍ ຫຼາຍແຮງອີ່ຫຼີເນາະ ສາວສະຫວ່າງ. ຖ້າຢາກໄດ້ຊື້ໃຫ້ບໍ່? ຊື້ໃຫ້ບໍ່? ຢາກໃຫ້ສາວສະຫວ່າງມາເຫັນເນາະ ພີ່ນ້ອງ ກະບ່າວໄຊໂຍເວົ້າແຕ່ປາກກະ ຄືອີ່ໄຫຼ ງາມອີ່ຫຼີ. ອັນນີ້ເພິ່ນຈັດອັນນັ້ນເດ້ ຊິຕຽມອັນຕ້ອນຮັບປີໃໝ່. ປີໃໝ່. ແມ່ນ 2024 ເດ້ ສາວສະຫວ່າງ. ໂອ້ ງາມເນາະ. ແມ່ນ. ຖ້າຮອດມື້ແທ້ຄືຊິງາມກວ່ານີ້. ສຽງແບບລົດຫຼາຍເລີຍເນາະ. ໄປ ມື້ນີ້ເຈົ້າຊິພາຂ້ອຍໄປໃສມື້ນີ້? ມື້ນີ້ຊິພາເຈົ້າໄປນັ່ງລົດໄຟໃຕ້ດິນ. ໄປທາງໃດ? ຂຶ້ນໄປນີ້ເລີຍເນາະ. ແມ່ນ. ໄປເຈົ້າພີ່ນ້ອງໄປ. ຄ່ອຍໆຍ່າງເດີ. ພີ່ນ້ອງທາງຝັ່ງໄທກໍຫຼາຍຂະໜາດເນາະ ສາວສະຫວ່າງ. ແມ່ນ. ສາວສະຫວ່າງ ຈະເບິ່ງໃນລົດນະ ຕິດໄຟແດງເດ້ນະ. ເປັນໄດສາວສະຫວ່າງ ມາເຫັນວ່າຊິ ໄປທາງໃດວະ? ອັນນີ້ບໍ່? ລົງນີ້ບໍ່? ຍ່າງໄປພຸ້ນເລີຍກໍໄດ້. ທາງໃດ? ນີ້ ໄປ ສາວສະຫວ່າງເພິ່ນກໍບໍ່ເຄີຍມາເນາະ ພີ່ນ້ອງກໍໄດ້ບອກເພິ່ນ ບອກເພິ່ນ ຄັ້ງແລກ ບອກເພິ່ນເທື່ອນີ້ ມື້ໜ້າມື້ໃນເພິ່ນມາກໍໜ້າຈະຈື່ເນາະ. ແມ່ນ. ເປັນຈັ່ງໃດຈະມາເຫັນກຸງເທບເລີຍ? ຮະ? ເປັນຈັ່ງໃດຈະມາເຫັນກຸງເທບເລີຍ? ມີຄວາມຄິດຈັ່ງໃດ? ຄືວ່າເທັກໂນໂລຢີເພິ່ນນີ້ທັນສະໄໝຂະໜາດ. ທັນສະໄໝບໍ່? ແມ່ນ. ການເປັນຢູ່ກະໂອເຄ. ມື້ນີ້ນີ້ເຮົາເສຍເງິນກັບຄ່າລົດໄປທີ່ 600 ກວ່າແລ້ວເນາະ. ຮະ? ມື້ນີ້ເຮົາເສຍເງິນກັບຄ່າລົດໄປທີ່ 600 ກວ່າແລ້ວ. 600 ເລີຍ? ໂດຍ. ປາດ ເປັນຈັ່ງໃດນະ? ເພິ່ນແບບໃດ? ເພິ່ນ ຫຼືວ່າຈະໄປດຸບໍ່ ຫຼືຈັ່ງໃດ? ຢ້ານວ່າໄປຫຼາຍເທື່ອກໍເສຍຫຼາຍຫັ້ນນະ. ເຮົາຂຶ້ນຫຼາຍຕໍ່ ເນາະ ມັນ ໄປເທື່ອດຽວ ແຕ່ວ່າເຮົາບໍ່ຮູ້ບ່ອນ ມັນກໍເລີຍຕ້ອງໄດ້ຂຶ້ນລົດຫຼາຍຕໍ່ບັດນີ້. ອີກຢ່າງກໍລົດຕິດເນາະ ສາວສະຫວ່າງ. ແມ່ນ. ວ່າຊິພາເພິ່ນນັ່ງລົດເມ ບັດຢ້ານຕໍ່ສາຍຫັ້ນສາຍນີ້ແດ່ ຢ້ານພາເພິ່ນຫຼົງ ພໍ່ພີ່ນ້ອງ. ບ່າວໄຊໂຍກໍບໍ່ຊຳນານປານໃດກັບລົດເມນີ້ເນາະ ລົງຫັ້ນລົງນີ້ ຈອດຫັ້ນຈອດນີ້ ແລ້ວກໍຕໍ່ຫັ້ນຕໍ່ນີ້ອີກ. ເຜີໆຈອດແລ້ວກໍລົງນຳເພິ່ນ. ຕອນນີ້ກໍຢູ່ສາລາແດງ BTS ສາລາແດງ ພໍ່ພີ່ນ້ອງເອີຍ. ຮອດແລ້ວບໍ່? ໄດ້ໄປຍ່າງ BTS ໄປທຳບໍ່ໄດ້. ອອກກຳລັງກາຍເລີຍ ສາວສະຫວ່າງ. ຍ່າງໄວຂະໜາດ ສາວສະຫວ່າງເນາະ ພີ່ນ້ອງເອີຍ. ຕົງໄປເລີຍ. ຂອງກິນຫຼາຍເນາະ. ແມ່ນ ເພາະວ່າມັນເປັນໃຈກາງເດ້ ສາວສະຫວ່າງ. ພີ່ນ້ອງຝັ່ງໄທກໍຫຼາຍຢູ່ແລ້ວ ເພາະວ່າ ບິຊແວ ເອີ ໄປຜິດທາງແລ້ວ. ບິຊ ສາວສະຫວ່າງ ແມ່ນ. ໄປເດີ ໄປເລີຍ ຕົງໄປເລີຍ. ເດ້ ບ່ອນອ້າຍເຮັດວຽກນະ ສາວສະຫວ່າງນະ ເຫັນບໍ່ທາງໜ້າ? ໄປຕົວໃດ? ເປັນຮ້ານອາຫານ ພໍ່ແມ່ພີ່ນ້ອງເອີຍ ເປັນຮ້ານອາຫານຈີນເນາະ ພໍ່ແມ່ພີ່ນ້ອງ ເດ້ ອັນສີສົ້ມໆ ອະ. ອໍ ອັນນີ້ ນີ້ ແມ່ນ. ໄປ ຍ່າງໄປ. ຮ້ານຫຼູຫຼາຂະໜາດເນາະ. ຂຶ້ນຂັ້ນໄດອີກບໍ່? ຍ່າງພຸ້ນເລີຍ ບໍ່ຂຶ້ນກໍຢ່າຂັ້ນໄດເນາະ. ຂ້ອຍພູມໃຈແລ້ວຢູ່. ພໍ່ພີ່ນ້ອງ ຮອດແລ້ວ ປາດ ໃຈເຢັນ ໃຈເຢັນ ເອີ ຮອດແລ້ວ ໄປຊື້ຕົ໋ວລົດໄຟບາດ ລົດເດ້ ບ່ອນເພິ່ນຍ່າງລອດໄປ. ຕົງນີ້ ຕົງນີ້ ມາເຂົ້າທາງພຸ້ນເດ້ ເຫັນບໍ່? ແຕ່ກໍບໍ່ຮູ້ທາງເຮັດຈັ່ງໃດ. ຄົນຫຼາຍຂະໜາດເນາະ ສາວສະຫວັນ ເປັນໃດ ຢູ່ໃຕ້ດິນງາມບໍ່? ຄືສ ສຶກວ່າຫູອື້ເນາະ ຊິເປັນຫວັດ ບໍ່? ຮູ້ສຶກວ່າຢາກງຽບກ່ອນ ຢູ່ເທິງ ເພາະວ່າເທິງສຽງລົດຫຼາຍ ນີ້ກໍບໍ່ເປັນຫຍັງ ບອກເພິ່ນວ່າໄປຄອງເຕີຍເດີ ຄອງເຕີຍ ຄອງເຕີຍ ອາດຈະອອກ ຂ້ອຍອອກສຽງຖືກບໍ່? ຕອນນີ້ສາວຕົວກໍຊື້ຕົ໋ວເນາະ ສອງອັນ ເປັນຄືອັນ ດຽວ ກົມໆ ຄົນສະແກນປຶບເຂົ້າປັບ ແບບ ພີ່ໆ ລໍຖ້າ ໂດຍແລ້ວພີ່ນ້ອງ ຕອນນີ້ເຮົາກໍຮອດລົດໄຟເຮົາແລ້ວເນາະ ທີ່ຈິງກໍຮອດແຕ່ດົນແລ້ວກັນ ໄປ ກໍເຂົ້າເລີຍ ສາວສະຫວັນ ເຂົ້າເລີຍ ແມ່ນ ຂ້ອຍຈັບເດີ. ຟ້າຄືເຢັນແທ້ ສາວສະຫວັນ. ປະກາດຈາກເຈົ້າໜ້າທີ່ຄວບຄຸມລົດຜູ້ໂດຍສານຂອງສາມ ອີກສັກຄູ່ປະຕູກຳລັງຈະປິດ ຂອບຄຸນຄັບ. ເຈົ້າຄືໄປຈັບຢູ່ພຸ້ນ? ເຈົ້າຕ້ອງຈັບເຫຼັກ. ເປັນຈັ່ງໃດຄວາມຮູ້ສຶກ? ເຢັນເນາະ. ຈັບເຫຼັກເຢັນເນາະ. ອັນນີ້ມານຳກັນເນາະ. ສາວອາຍກ້ອງ. ອັນນີ້ເຮົາຊິໄປໃສເກາະ? ໄປພະລາມ 9 ເຮົາປ່ຽນແຜນທີ່ໄດ໋. ຕອນນັ້ນເຮົາຊິໄປຫ້ວຍຂວາງ ຫ້ວຍຂວາງ. Next station ລຸມພິນີ. ຈະເບິ່ງໃນຄົນນະ ສາວສະຫວັນ ຫຼາຍບໍ່? ສະຖານີລຸມພິນີ. ສ່ຳອາວຸດເຊີງເຮືອບ້ານເຮົາ ສ່ຳອາວຸດເຊີງເຮືອບ້ານເຮົາ. ຂ້ອຍວ່າມັນຫຼາຍກວ່າເດ້. ເນາະ. ຈັ່ງຊັ້ນກໍເຫັນແຕ່ຕາເນາະ ສາວສະຫວ່າງ ຄົນຫຼາຍດີ ພໍ່ພີ່ນ້ອງແຫຍ່ເລີຍ. ເປັນຈັ່ງໃດສາວສະຫວ່າງ ບໍ່ໄດ້ເມົາຕິ? ເກືອບບໍ່? ຄວາມຮູ້ສຶກເປັນຈັ່ງໃດ ແບບຂີ່ຍົນບໍ່ ຫຼືຈັ່ງໃດ? ຢ້ານແບບເຫາະອຸວັບໂຍກຍາກໂຍກຍາກຫັ້ນນະ. ເຫັນແຕ່ຕາກະປ່ອງ ພໍ່ພີ່ນ້ອງ. ສະຖານີເພັດຊະບູລີ. ອົດເອົາ ໃກ້ຊິຮອດແລ້ວ. ເພັດຊະບູລີ station. ລົດໄຟເນາະ ລົດໄຟຟ້າ. ແມ່ນ ຕອນນີ້ກໍ ຕອນນີ້ກໍຍັງຫາທາງອອກຢູ່ເນາະ. ອໍ ອັນນີ້ກໍເປັນ ໂອເຄເນາະພີ່ນ້ອງ ຕອນນີ້ເຮົາກໍມາຮອດຈຸດໝາຍປາຍທາງຂອງເຮົາແລ້ວ ນັ້ນກໍຄືພະລາມ 9 ແລ້ວກໍຈໍແຟເນາະ. ບໍ່ຮູ້ວ່າເພິ່ນເອີ້ນຫຍັງ ແຕ່ວ່າຖ້າໂປ້ງກໍຈໍແຟ. ຄົນຄືຫຼາຍແຮງເນາະ ສາວສະຫວ່າງເນາະ. ແມ່ນ ເພິ່ນຄືຫຼາຍແຮງເນາະ ສາວສະຫວ່າງເນາະ. ຢາກໃຫ້ພໍ່ກັບແມ່ເຈົ້າມາເດ້ເນາະ. ບໍ່ ບໍ່ ເຂົາບໍ່ມີເງິນ. ຄັນຖືກເລກກໍຈັ່ງມາ. ມາເລາະເບິ່ງຊື່ ໆ ກໍຊິຊື້ຫັ້ນແລ້ວ ເພາະວ່າເຫັນຫັ້ນແລ້ວກໍຢາກແວ່ເບິດ. ຍັດຖົງມືກັນຍາມມາ. ເນາະ ແລ້ວເຮົາກໍໄດ້ຊື້ເຄື່ອງຫຼາຍຢ່າງແລ້ວທຸກຄົນເດ້ ກະມີຢຳ ແລ້ວກະທຸລຽນ ນີ້ກະເປັນຂອງກິນເທົ່າໃດທຸກຄົນນີ້ເນາະ. ອໍ ນີ້ ແລ້ວກະຊື້ເສື້ອຜ້າພ້ອມ ຈັກຫຼາຍເຕີບ ເພາະວ່າມີຢູ່ພີ້ນີ້ມີແຕ່ງາມໆ ທຸກຄົນເດ້ເນາະ. ຖ້າຜູ້ໃດມີເງິນນີ້ຢ່າມາໝ່ອງນີ້ ອັນຜູ້ໃດເປັນຜູ້ຍິງຫັ້ນນະ ຜູ້ໃດມີແຟນເປັນຜູ້ຍິງ ຫຼືວ່າແຟນທີ່ອາຍຸນ້ອຍກວ່າ ຢ່າພາມາ ເງິນເບິດແນ່ນອນ. ເຄື່ອງມີແຕ່ໂຕຖືກໆ ແລ້ວກະແບບໜ້າຮັກໆ ຫັ້ນນະ ແບບຊິໄດ້ເມື່ອຍແດ່ ຖ້າຜູ້ຊາຍກະຊິໄດ້ພາແຟນເລາະຫັ້ນແຫຼະທຸກຄົນເອີຍ. ເປັນຈັ່ງໃດ ເຈົ້າຂີ່ລົດໄຟຄັກຢູ່ບໍ່? ຄັກແລ້ວ ຄັກທຸກຄົນເລີຍ ແຕ່ວ່າຢ່າເມົາຫັ້ນແຫຼະ ເພາະວ່າເປັນຄົນຂີ້ເມົາ ບໍ່ໄດ້ກິນຢາມາພ້ອມ ເມົາ. ຕອນນີ້ເຮົາກະຢູ່ພະລາມ 9 ຄືເກົ່າເນາະ ແມ່ນ ແຕ່ວ່າເຮົາກະເລາະແລ້ວ ເພິ່ນກະກຳລັງ ຊິເດີນທາງກັບຫາບ່ອນພັກ ພໍ່ພີ່ນ້ອງເອີຍ. ແມ່ນ ກະເດິກແລ້ວ. ຮະ? ກະເດິກແລ້ວເນາະ. ເດິກແລ້ວ ກະຊິໄດ້ຂໍຈົບຄລິບໄວ້ໝ່ອງນີ້ລະບາດນີ້. ມ່ນບໍ່? ແມ່ນ. ຖ້າມື້ເຮືອນຈົບຄລິບກໍຢ້ານເດິກແຮງຫັ້ນເນາະພີ່ນ້ອງ. ເອົາແຫຼະພີ່ນ້ອງເອີຍ ສຳລັບຄລິບນີ້ສາວສອນກໍຊິໄດ້ຂໍຈົບໄວ້ພຽງໝ່ອງນີ້ເນາະ. ຖ້າຫາກວ່າເຮັດຜິດພາດ ຫຼືວ່າເວົ້າຜິດພາດປະການໃດ ກໍຕ້ອງກາບຂໍໂທດຂໍອະໄພນຳຫຼາຍໆ. ໂດຍ ມາຮອດໝ່ອງນີ້ສາວສອນກໍຊິໄດ້ຂໍກ່າວຄຳວ່າສະບາຍດີ ບາຍບາຍ.